ຂ້າມມາແຕ່ທ່າງ່ອນ ຂ້າມແມ່ນ້ຳໂຂງມາເບິ່ງແນວກິນຢູ່ຄອງຖົມໜອງຄາຍ. ຕອນນີ້ຢູ່ໃນຊ່ວງລະຫວ່າງການລໍ ດຽວເບິ່ງເພິ່ນຈະໃຊ້ເວລາດົນສ່ຳໃດ ສຳລັບທີ່ວ່າ QR ອອກມາ ເພື່ອທີ່ຈະໄດ້ທະບຽນເພື່ອຂ້າມໄປໜອງຄາຍເນາະ. ເພິ່ນກຳລັງທຳການ ຈະມີຢູ່ສາມຄົນທີ່ວ່າໃຊ້ພາສະປອດເນາະ. ສຳລັບຈະເປັນບັດທຳມະດານີ້ຈະບໍ່ໄດ້. ຕົວນີ້ເປັນປຶ້ມຜ່ານແດນຊົ່ວຄາວເນາະ ບໍ່ແມ່ນພາສະປອດ. ຕົວນີ້ຈະບໍ່ໄດ້ລົງທະບຽນ ສຳລັບປຶ້ມຜ່ານແດນແບບຊົ່ວຄາວເນາະ. ຕົວນີ້ຈະບໍ່ໄດ້ລົງທະບຽນ ຈ້ຳອອກຈ້ຳເຂົ້າໄດ້ເລີຍ. ນອກເສຍຈາກພາສະປອດ ຈັ່ງວ່າເພິ່ນຕ້ອງໄດ້ລົງທະບຽນສຳລັບພາສະປອດເນາະ. ແຜນການໄປທ່ຽວຕະຫຼາດຄອງຖົມ ຢູ່ແຖວທາງລົດໄຟ ກໍໄດ້ຂ້າມໄປໜອງຄາຍ ແລ້ວກໍຈະມີທາງລົດໄຟເນາະ ເພິ່ນວ່າຕະຫຼາດຄອງຖົມຢູ່ແຖວນັ້ນ. ກໍເລີຍມື້ນີ້ວັນອາທິດ ໄປພັກຜ່ອນ ຊື້ແນວຢູ່ແນວກິນ ຖືໂອກາດໄປທ່ຽວ. ດຽວເຮົາຈະເບິ່ງຂັ້ນຕອນການຂ້າມອີກເທື່ອໜຶ່ງວ່າເພິ່ນ ທຳນຽມລະບຽບໃນປັດຈຸບັນນີ້ເພິ່ນຈະເປັນແນວໃດເນາະ ໃນຊ່ວງລະຫວ່າງທ້າຍເດືອນ 6 ປີ 2025 ພີ່ນ້ອງ. ດຽວເຮົາຕິດຕາມ ເຮົາຈະຈັບເວລາເບິ່ງວ່າເພິ່ນທຳການໃຊ້ເວລາລົງທະບຽນນີ້ປະມານຈັກນາທີເນາະ ສຳລັບສາມເຫຼັ້ມ. ຈ້າງເພິ່ນລົງທະບຽນໃຫ້ຜູ້ໜຶ່ງ 50 ບາດ ເພິ່ນວ່າ ລົງທະບຽນອອນລາຍ ເພາະວ່າເພື່ອຄວາມສະດວກ ເຮົາບໍ່ເຂົ້າໃຈເຮັດເນາະ. ຮຽບຮ້ອຍ ໃຊ້ເວລາປະມານ 10 ນາທີພີ່ນ້ອງ ສາມເຫຼັ້ມ. ແຕ່ວ່າການລົງທະບຽນນີ້ບໍ່ຈຳເປັນຕ້ອງຜູ້ໃດລົງໃຫ້ກໍໄດ້ພີ່ນ້ອງ. ອັນນີ້ພໍດີເຮົາມາຝາກລົດໄວ້ນຳເພິ່ນຢູ່ນີ້ ກະທາງຜູ້ທີ່ວ່າຮັບຝາກລົດເພິ່ນກະສາມາດຮັບລົງໄດ້ຄືກັນ. ເພິ່ນກໍລົງໃຫ້ ແລ້ວເຮົາກໍສະແກນເອົາ QR ຕົວນັ້ນເພື່ອໄປຫາ ຕມ ອີກເທື່ອໜຶ່ງເນາະ. ດຽວເຮົາຈະໄປເບິ່ງວິທີເຂົ້າໄປໃນ ຕມ ຍື່ນ ແລ້ວເຮົາຈະເລົ່າສູ່ຟັງອີກເທື່ອໜຶ່ງພີ່ນ້ອງ. ເອົາ ດຽວເຮົາຈະເອົາພາບບັນຍາກາດຢູ່ຕະຫຼາດຄອງຖົມມາໃຫ້ເບິ່ງອີກເທື່ອໜຶ່ງພີ່ນ້ອງ. ຢູ່ຝັ່ງໜອງຄາຍຈະເປັນລັກສະນະໃດ ຢູ່ຝັ່ງລາວໃນເວລານີ້ເນາະພີ່ນ້ອງເອີຍ. ດຽວເຮົາຈະເບິ່ງວ່າວັນອາທິດຕອນແລງແບບນີ້ນີ້ຄົນຊິຫຼາຍບໍ່? ຕອນນີ້ກໍ 3 ໂມງ ພໍດີບ່າຍ 3 ໂມງ. ບໍ່ແນ່ໃຈວ່າຄົນລາວນີ້ຈະຂ້າມໄປທ່ຽວຕະຫຼາດຄອງຖົມຫຼາຍໜ້ອຍສ່ຳໃດພີ່ນ້ອງ. ດຽວເຮົາມາຕິດຕາມໄປນຳກັນ ກັບຂັ້ນຕອນການຍື່ນເອກະສານແຕ່ລະດ່ານ ຫຼັງຈາກລົງທະບຽນເປັນທີ່ຮຽບຮ້ອຍ. ສຳລັບຄົນຢູ່ທາງດ້ານໜ້າດ່ານນີ້ກໍປາກົດວ່າຈະບໍ່ຄ່ອຍຫຼາຍຄືແຕ່ລະເທື່ອທີ່ເຮົາມາພີ່ນ້ອງ. ຕອນແລງກໍຖືວ່າເປັນປົກກະຕິທຳມະດາສ່ຳນີ້ນະ ບໍ່ເຖິງຂະໜາດຫຼາຍ. ຄັນວ່າເວລາຫຼາຍແທ້ນີ້ ໂອ້ ເຕັມເລີຍ ເຕັມເດີ່ນແບບນີ້ແຫຼະ. ແຕ່ວ່າພໍດີມາແບບນີ້ນີ້ ກໍເວົ້າໄດ້ວ່າບໍ່ຫຼາຍເນາະ ບໍ່ແໜ້ນໜາ. ດຽວເບິ່ງອີກເທື່ອໜຶ່ງກ່ອນ. ມາ ທີມງານຂອງເຮົາກຳລັງມານຳກັນ ລວມທັງເຮົາພ້ອມກະພໍດີແປດຄົນ. ພໍດີເພິ່ນໄປທ່ຽວເດ້ ໄປທ່ຽວ. ນີ້ໂສມໜ້າທີມງານຂອງເຮົາກໍໄດ້ ພາກັນໄປຈັບຈ່າຍສິນຄ້າຢູ່ໜອງຄາຍ. ເອົາ ດຽວເຮົາຈະເລົ່າສູ່ຟັງອີກເທື່ອໜຶ່ງພີ່ນ້ອງ. ກະຫຼັງຈາກເຮົາຜ່ານຂ້າມມາຝັ່ງໄທແລ້ວພີ່ນ້ອງ ກະປາກົດວ່າທີ່ເຮົາຈ້າງເພິ່ນເຮັດລົງທະບຽນ ກະຖືວ່າ QR ກະບໍ່ໄດ້ຍື່ນ ນອກຈາກວ່າເຮົາຍື່ນພາສະປອດໃບດຽວຜ່ານດ່ານໄທ ເພິ່ນກະຖືວ່າຮຽບຮ້ອຍເລີຍເນາະ ຈະບໍ່ໄດ້ມີການທີ່ວ່າສະແກນເພີ່ມເຕີມອີກຄືຈັ່ງໃດເນາະ. ເພາະວ່າຂໍ້ມູນມັນຢູ່ໃນກັບຊື່ກັບລະຫັດຂອງເຮົາແລ້ວ. ແຕ່ວ່າເວລາເຮົາຍື່ນເອກະສານນຳ ຕມ ເຮົາກໍພຽງແຄ່ເອົາພາສະປອດຢ່າງດຽວ ໂດຍທີ່ບໍ່ຕ້ອງໄດ້ມີ QR ເພີ່ມເຕີມອີກຈັ່ງໃດຫັ້ນນະ. ກໍມີແຕ່ເອົາພາສະປອດຍື່ນ ແລ້ວກໍຖືວ່າຜ່ານ ຂໍ້ມູນເຮົາຈະຢູ່ໃນລະບົບຮຽບຮ້ອຍ. ຂ້າມມາຝັ່ງໄທກໍຢູ່ປະມານນີ້ພີ່ນ້ອງ. ດຽວຕິດຕາມໄປເບິ່ງຕະຫຼາດຄອງຖົມນຳກັນເລີຍ. ໂອ້ ພໍດີເຊິ່ງຕາເວັນ. ເອົາ ບັນຍາກາດຕະຫຼາດຄອງຖົມພີ່ນ້ອງເອີຍ ທີມງານຂອງເຮົາກະມາຮອດແລ້ວ. ຕັ້ງໃຈມາວັນອາທິດ ຮະ. ເອົາ ຊົມບັນຍາກາດໄປເລື້ອຍໆ ພີ່ນ້ອງ. ໂອ້ ໄສ້ກອກອີສານ ຮະ. ຊື້ກໍຊື້ ບັດນັ້ນເລາະເບິ່ງກ່ອນ. ເພິ່ນກຳລັງສົນໃຈໝາກມັງຄຸດ ມີໝາກແຕງໂມ. ເອີຍ ແດງດີແທ້. ແຕງໂມຈ້າ ແຕງໂມ. ກອບລະ 40 ບາດ. ເອີ ຂາຍເຊເລີຍເນາະ. ຂາຍເຊ ສອບລະ 40 ບາດ. ເອີ ກະສອບລະ 40. ຈ້າ ແຕງໂມ ໂອ້ ຈ້າ ສອບລະ 40 ບາດຈ້າ. ໄດ້ສີ່ໜ່ວຍ ຫ້າໜ່ວຍພຸ້ນເດ້ເນາະ. ເອົາບໍ່ ອັນ ບໍ່ຊີມກ່ອນຫວາ? ຊີມແລ້ວ. ໂອ້ ແມ່ນບໍ່ເນາະບາດນີ້? ຊີມຜູ້ລະໜ່ວຍ ຜູ້ລະໜ່ວຍນີ້ມັນ ເອົາລູກດຳໆ ແຕ່ອັນນີ້ມັນແດງຢູ່ ມັນຈະປຽກ. ນີ້ ເອົາມາຊີມເບິ່ງດູຊັ້ນນະ ຊີມຫຼາຍ. ເອີ ໂອເຄ ລອງເບິ່ງ ມັງຄຸດແຊບເພິ່ນວ່າ ກອບຫວານ. ໂອ້ ນວນຂາວເລີຍພີ່ນ້ອງເອີຍ ສຸດຍອດເລີຍ. ເອົາ ດຽວຊື້ອັນໄປຝາກພີ່ນ້ອງຝັ່ງລາວ. ໂອ້ ເບິ່ງຫອຍແຄງກັນພີ່ນ້ອງ ຢາກຮູ້ວ່າຫອຍແຄງເພິ່ນຂາຍເທົ່າໃດ ຄອງຖົມ. ຕອນນີ້ຫອຍແຄງນີ້ 160 ບາດ ແລ້ວກະມີ 200 ກະສົດໆຢູ່ ແບບລີ້ນຢູ່ເດ້ລະ ແດງແປດເລີຍ. ມີ 200 ກັບ 160. ນີ້ຄືຕະຫຼາດຄອງຖົມ ຢູ່ບ່ອນນັ້ນ ທາງລົດໄຟນີ້ແຫຼະພີ່ນ້ອງ. ມາເລາະເບິ່ງແນວຢູ່ແນວກິນຂອງເພິ່ນເດ້ ທຸກກ່ອງ 20. 20 ເລີຍນະຄະ. ຫຼາຍຫຼາກມາກແນວກິນພີ່ນ້ອງ ຂະໜົມນົມເນີຍ ສວຍໆງາມໆທັງນັ້ນ. ສຳລັບມັງກອນ ມັງກອນກະ 20 ບາດ. ອັນນີ້ຄືຊູຊິ ຊູຊິຊິ້ນລະ 10 ບາດ. ຊິ້ນລະ 10 ບາດ. ໂອ້ ຢູ່ໃສ ໄດ້ຫຍັງ ໄດ້ໄກ່ຫວາ? ໄກ່. ເອີ ທຸກຢ່າງເພິ່ນຈະຕິດລາຄາໄວ້ລະອຽດເລີຍເນາະ. ສຳລັບລາຄາສິນຄ້າ ຖືວ່າກະສະດວກຊື້. ອັນນີ້ 50 ບາດ ສຳລັບລິ້ນຈີ່. ທຸກສິ່ງທຸກຢ່າງແມ່ນຕິດລາຄາໄວ້ໃຫ້ລະອຽດ ກະສະດວກໃນການຊື້ການຈ່າຍ ໂດຍທີ່ເຮົາບໍ່ຕ້ອງໄດ້ຖາມເລື່ອງລາຄາເນາະ ເພິ່ນມີລາຄາໃຫ້. ໂອ້ ໝາກລິ້ນຈີ່ ອີ່ພໍ່ອີ່ແມ່ເອີຍ ໜ່ວຍບັກໃຫຍ່ ລິ້ນຈີ່ກໍໄດ້. ອາຫານແບບສ່ວນຫຼາຍກໍເປັນແບບສຳເລັດ ສ່ວນຫຼາຍກໍເປັນແບບສຳເລັດຮູບເນາະ ມີ 60 ໂຕທີ່ສັບໄວ້ແລ້ວເນາະ. ສ່ວນເປັນໂຕກໍໂຕລະ 120 ຫຼືວ່າມີ 60 ບາດ ແລ້ວກໍ 120. ດຽວມາເບິ່ງລາຄາຂອງທຸລຽນພີ່ນ້ອງ 100 ບາດ ສຳລັບ 1 ໂລ. ໜ່ວຍໜຶ່ງກໍໂລກວ່າພຸ້ນແຫຼະ ໂລປາຍ 2 ໂລພຸ້ນແຫຼະ ຄັນໜ່ວຍໃຫຍ່ແບບນີ້. ທຸລຽນ 100 ບາດ ສຳລັບທຸລຽນ. ເພິ່ນກໍຈະມີແບບທີ່ວ່າແພັກໄວ້. ເພິ່ນມີແບບທີ່ວ່າແພັກໄວ້ໃຫ້ຮຽບຮ້ອຍ ແລ້ວກໍຕິດລາຄາ ຕິດລາຄາໃຫ້ຮຽບຮ້ອຍ 350 ບາດ. ໂອເຄ ໂອເຄ. 350 ບາດ. 350 ຈ້າ ເນື້ອໂລໜຶ່ງ 350. ໂອ້ ເພິ່ນຍັງມີອີກຟາກຝັ່ງໜຶ່ງພີ່ນ້ອງ ຢູ່ບົນຂ້າມທາງລົດໄຟ. ຂ້າມທາງລົດໄຟເພິ່ນກໍຈະມີອີກ ບໍ່ແມ່ນມີແຕ່ຟາກດຽວເດ້. ໂອ້ ໄດ້ຊົມບັນຍາກາດທາງລົດໄຟໄປນຳພີ່ນ້ອງເອີຍ. ຍັງມີຫົວລົດໄຟຈອດໄວ້ໃຫ້ຊົມອີກສອງຫົວ ສອງ ສາມ ສີ່ ສີ່ຕູ້ນຳກັນ. ແລ້ວກໍຈະມີອີກຄັນຈອດທາງຫຼັງຊ້ອນກັນອີກກໍມີພຸ້ນ ທີ່ເຮົາເຫັນພໍລິບໆພຸ້ນແຫຼະ. ສຳລັບທາງລົດໄຟເພິ່ນກໍຢູ່ທາງດ້ານນີ້ເນາະ ຂອງເພິ່ນ. ສ່ວນສິນຄ້າກໍຈະມີຢູ່ສອງຟາກຂ້າງ ມີສອງຟາກຂ້າງລະຫວ່າງທາງລົດໄຟ. ດຽວມາເບິ່ງຫົວລົດໄຟໃກ້ໆກ່ອນພີ່ນ້ອງ. ກໍຊິວ່າບ້ານນອກມາເບິ່ງລົດໄຟແລ້ວເນາະ. ສ່ວນຫຼາຍແລ້ວໂຊນນີ້ເພິ່ນຈະຂາຍກ່ຽວກັບເສື້ອຜ້າ ເຄື່ອງນຸ່ງ. ສ່ວນອັນແນວຢູ່ແນວກິນກໍອີກຟາກຝັ່ງໜຶ່ງເນາະ. ສ່ວນມາອີກຟາກຝັ່ງໜຶ່ງຂອງຝັ່ງລົດໄຟນະ ອີກຟາກຝັ່ງຂອງທາງລົດໄຟຈະເປັນກ່ຽວກັບເສື້ອຜ້າໜ້າແພ. ກ່ຽວກັບເສື້ອຜ້າໜ້າແພສ່ວນຫຼາຍ. ດຽວຮູ້ສຶກວ່າຈະມີແຕ່ແບບດຽວ. ດຽວເຮົາກັບຄືນໄປຫາໂຊນກ່ຽວກັບອາຫານການກິນຈະດີກວ່າ. ເພາະວ່າອັນນີ້ກ່ຽວກັບເສື້ອຜ້າຈະບໍ່ຄ່ອຍໄດ້ສົນໃຈປານໃດ. ສ່ວນຫຼາຍຫຼັກໆເຮົາກ່ຽວກັບການກິນທີ່ວ່າມາໃນມື້ນີ້ເນາະ. ຂ້າມມາແຕ່ທ່າງ່ອນ ຂ້າມແມ່ນ້ຳໂຂງມາເບິ່ງແນວກິນຢູ່ຄອງຖົມໜອງຄາຍ. ຄົນກໍຫຼາຍພີ່ນ້ອງ ຢູ່ໃນເວລານີ້ກໍພໍດີ 6 ໂມງ 6 ໂມງປາຍໜ້ອຍໜຶ່ງ. ອັນນີ້ກໍກ່ຽວກັບນ້ຳຫອມ. ພໍໄດ້ມາເຈີແລ້ວຮູ້ສຶກວ່າກວ້າງຂວາງພີ່ນ້ອງ ຄົນຫຼາຍແໜ້ນແທ້ ສຳລັບຕະຫຼາດເພິ່ນ. ປະເພດຕົ້ມແຊບຢູ່ທາງໃດເນາະບາດນີ້? ອັນນີ້ສຳລັບປາທູ 30 ບາດ ຮູ້ສຶກຈະມີສອງໂຕເນາະ ແກະໜຶ່ງ ມີ 35 40 50 ຕາມລຳດັບ. ໂຕນີ້ແຕ່ລະຮ້ອຍນີ້ຮູ້ສຶກວ່າຈະໃຫຍ່ ໂອ້ ໃຫຍ່. ອັນນີ້ 60 ບາດ ກໍລຽງຕາມລຳດັບເນາະ ນ້ອຍໃຫຍ່. ເພິ່ນຈະມີເລີ່ມຕົ້ນແຕ່ 30 ບາດ ຈົນວ່າຮອດ 100. ໂຕແມງອີ່ຫຍັງນະ ແມງຈີ່ຫຼີດ ແມງຈີ່ຫຼີດ ແລະ ແມງດັກແດ້. ມີທັງລູກຊິ້ນ ຮອດດອກ ໂຕນີ້ໄມ້ລະ 5 ບາດ ມີຮອດຫົວຫອຍພ້ອມ. ປີ້ງບາບີຄິວ ລິ້ນຈີ່. ເອົາ ຖົງລະເທົ່າໃດ? ຖົງລະ 100 ຖົງລະ 100 ບໍ່ວ່າຈະເປັນລິ້ນຈີ່ ຫຼືວ່າເປັນມັງຄຸດເນາະ ເພິ່ນເຮັດບັນຈຸໃສ່ຖົງໄວ້ ຄືຖົງລະ 100 ບາດນັ້ນເອງ. ເພິ່ນຊອກຫາປາທູເຄັມ ອັນໃດກໍບໍ່ດີເນາະ ມີປາທູໜຶ້ງແລ້ວບໍ່ແລ້ວ ຢາກໄດ້ປາທູເຄັມອີກວ່າຊັ້ນເດ້. ໂອ້ ເພິ່ນກໍມີແບບກຸ້ງປີ້ງ ກຸ້ງເຜົາ ກັບລະ 100 ສຳລັບກຸ້ງຂອງເພິ່ນເນາະ. ອາຢະ ມີນັກຮ້ອງສຽງດີອີກເດ້ພີ່ນ້ອງເອີຍ. ໂອ້ ສຸດຍອດ ສຸດຍອດ. ສຳລັບຈຸດນີ້ແຮງຫຼາຍພີ່ນ້ອງເອີຍ ຫຼາຍທັງເຄື່ອງ ຫຼາຍທັງຄົນ. ໄກ່ເພິ່ນກະ ໂອ້ ໜຶ້ງໄກ່ສະໝຸນໄພ ໂຕລະ 100 ແບບແມ່ພີ່ນ້ອງ ໜຶ້ງໄກ່ສະໝຸນໄພເນາະ ໂຕລະ 100 ບາດ ມີລາຄາໃຫ້ພ້ອມຮຽບຮ້ອຍ. ສົດໆຮ້ອນໆເລີຍ ຄິດວ່າໜ້າຈະເປັນໄກ່ລາດມັ້ງ. ໂອ້ ເບິ່ງຊູຊິຮ້ານນີ້ກ່ອນພີ່ນ້ອງ ງາມແທ້ ຫຼາກຫຼາຍ ຫຼາຍລົດ ຊິ້ນລະ 6 ບາດ 5 ບາດ ບໍ່ແມ່ນ 6 ບາດເນາະ ກໍຈະມີປ້າຍບອກ 5 ບາດ. ເຮົາມັກຊິ້ນໃດເຮົາກະເລືອກເອົາປົນກັນໄດ້ເນາະ ໃນລາຄາດຽວກັນ ເພາະທີ່ນີ້ຈະຢູ່ໃນລາຄາ 5 ບາດທັງໝົດ. ຫຼາຍຊື່ເພິ່ນເນາະ ບໍ່ຈັກວ່າຊິເອີ້ນຊື່ຫຍັງ ອັນຂະໜົມແນວກິນຫຼິ້ນຫັ້ນນະ ຈົນນຳບໍ່ທັນລະຊຸມື້ນີ້. ອັນນີ້ແມ່ນປູ ໂອ້ ຄືວ່າເຮັດແກະກະດອງອອກແລ້ວກໍທອດກອບ ປູນາມັ້ງນີ້ ຄິດວ່າໜ້າຈະເປັນປູນາ ລາຄາກໍບໍ່ມີ ຢູ່ທາງດ້ານນີ້ເນາະ 50 ບາດ ກ່ອງໜຶ່ງ 50 ບາດ ບໍ່ວ່າຈະເປັນປູ ຫຼືວ່າເປັນກຸ້ງ 50 ບາດຈ້າ. ບໍ່ວ່າຈະເປັນປູ ຫຼືວ່າກຸ້ງກໍ 50 ບາດພີ່ນ້ອງ. ອັນນີ້ກ່ຽວກັບຜົນລະໄມ້ພີ່ນ້ອງ ອະງຸ່ນເຮັດເປັນແພັກ 60 ບາດ 60 ບາດສຳລັບອະງຸ່ນຂອງເພິ່ນ ອະງຸ່ນຂຽວ. ທຸລຽນກໍຄືກັນເນາະ ຈະມີລາຄາຕິດບອກແຕ່ ໂອ້ ຕັ້ງແຕ່ 600 700 ເຖິງ 1,100 ເຖິງ 1,000 ເລີຍແຫຼະ ສຳລັບທຸລຽນ. ມາໂຊນນີ້ກໍກ່ຽວກັບຂອງຫວານ ຂອງຫວານກໍມີຕາມມາ. ຄົນຊື້ກໍຫຼາຍ ຄົນຂາຍກໍບໍ່ໜ້ອຍ. ໄສ້ກອກອີສານ ສຳລັບໄສ້ກອກອີສານກໍມີຊື່ສຽງ. ໂອ້ ມາທາງດ້ານນີ້ມີໄອ້ຊາຊິມິ ແຊລມອນເນາະ ປາປະເພດປາແຊລມອນ. ເດ້ ລາຄາເພິ່ນກໍບອກເນາະ ຍຳແຊລມອນ 80 ບາດ ສຳລັບຍຳກຸ້ງສົດກໍ 50 ເນາະ ຈະມີລາຄາບອກທາງດ້ານນີ້. ແຊລມອນນີ້ຖືວ່າບໍ່ແພງເດ້ພີ່ນ້ອງ ມີແຕ່ຄືຊຸດນີ້ເນາະ ຊຸດນີ້ນະ ທີ່ເຮົາເຫັນ 80 ບາດ. ກ່ຽວກັບຍຳ ຍຳຕີນໄກ່ ເພິ່ນຈະເຮັດເປັນຖົງໄວ້ ມີທັງກຸ້ງ ປູມ້າ ອີກກັບປູ. ສວຍງາມ ເປັນຕາແຊບລະພີ່ນ້ອງເອີຍ. ງາມໆ ສົດໆ ເລີຍ ເພິ່ນກໍເຮັດບັນຈຸໃສ່ຖົງໄວ້. ຮູ້ສຶກວ່າຈະບໍ່ມີລາຄາບອກ. ດຽວແວະຟັງເພງກ່ອນແປັບໜຶ່ງພີ່ນ້ອງ ມີນັກຮ້ອງສຽງດີ. ໂອ້ ສຸດຍອດພີ່ນ້ອງ ອົດທີ່ຈະຢືນຟັງບໍ່ໄດ້ ແລ້ວກໍຮ່ວມບໍລິຈາກໃຫ້ນ້ອງໆເພິ່ນ ແຕ່ວ່າເວລາເຮົາຊິມີໜ້ອຍ ກໍເລີຍບໍ່ສາມາດຢູ່ຟັງຈົນຈົບໄດ້ ເພາະວ່າຕ້ອງໄດ້ກັບຝັ່ງລາວພີ່ນ້ອງເອີຍ. ຕອນນີ້ກໍຮູ້ສຶກວ່າຈະ 6 ໂມງເຄິ່ງລະ ໄດ້ຈະເວລາເດີນກັບ ແລ້ວກໍເບິ່ງສິ່ງຂອງອີກ ກໍເລີຍໄດ້ຟັງແຕ່ໜ້ອຍດຽວ. ຖືວ່າກໍຟຣີລູກຄໍສຸດຍອດ ໃຊ້ໄດ້ເນາະ ສຽງມ່ວນ. ໂອ້ຍ ພີ່ນ້ອງເອີຍ ເບິ່ງໄກ່ເພິ່ນ ໄກ່ອົບ ໄກ່ອົບເພິ່ນກໍມີລາຄາບອກໂຕລະ 100 ເຮັດເປັນກ່ອງເນາະ ກ່ອງລະ 100 ກ່ອງໜຶ່ງຮູ້ສຶກວ່າຈະມີຢູ່ເຄິ່ງໂຕເນາະ. ຖືວ່າຂາຍດີນະ ລູກຄ້າລໍແຖວເປັນແຖວເລີຍ ລູກຄ້າລໍຄິວເລີຍ. ສ່ວນໂຊນນີ້ກໍຄືຢູ່ຂ້າງໆກັນ ກໍກ່ຽວກັບປະເພດເປັດ ຈຸດນີ້ກໍເປັດເນາະ ກໍລາຄາຈະມີບອກວ່າ 25 ຄໍເປັດເນາະ ຈະເປັນຄໍເປັດ ຄໍເປັດນີ້ 25 20. ນີ້ເຈີແລ້ວພີ່ນ້ອງ ທີ່ວ່າເຮົາວ່າອັນປະເພດຕົ້ມແຊບອະ ເຈີແລ້ວ ປະເພດເຄື່ອງໃນ ປະເພດເຄື່ອງໃນທຸກຢ່າງ ວ່າຊັ້ນຕໍ່ໄປ ປະເພດເຄື່ອງໃນທຸກຢ່າງ ເຮົາມັກແບບໃດເຮົາກໍຄີບ ແລ້ວໃຫ້ເພິ່ນສັບໃຫ້. ເພິ່ນຈະຂາຍເປັນຂີດເນາະ ຂີດລະ 35 ບາດ. ຫຼັງຈາກເຮົາມັກຕົວໃດເຮົາກໍຄີບໃສ່ ແລ້ວກໍຂຶ້ນໃສ່ຕາຊັ່ງ ໃສ່ຕາຊິງ ແລ້ວກໍຈະຂີດລະ 35 ບາດ ແລ້ວເພິ່ນກໍຈະສັບໃຫ້. ເອົານ້ຳອະໄລຄະ? ມີຕົ້ມສຸກ ຕົ້ມແຊບ ຕົ້ມທຳມະດາ. ດຽວເຮົາຈະເບິ່ງກ່ອນວ່າເພິ່ນເຮັດແບບໃດ ລັກສະນະໃດໃຫ້ເຮົາ. ຂົມບໍ່ຂົມ ຕົ້ມແຊບ ນ້ຳມັນ ເອົາຕົ້ມແຊບ. ເບິ່ງເຕັກນິກການສັບຂອງເພິ່ນ. ຖ້າເພິ່ນຈະສັບໃຫ້ເຮົາແບບນີ້ ແລ້ວກໍຈະມີເຄື່ອງທີ່ວ່າເພິ່ນຕຽມໄວ້ໃຫ້ເນາະ ຈະມີແບບຂົມ ບໍ່ຂົມ ແລ້ວກໍມີລົດແບບຕົ້ມແຊບ. ໄດ້ຊຸດຕົ້ມແຊບມາຊຸດໜຶ່ງພີ່ນ້ອງ. ກໍຈະມີປະມານສ່ຳນີ້ພີ່ນ້ອງເອີຍ ພາບລວມໆຂອງຕະຫຼາດຄອງຖົມເພິ່ນ. ໂອ້ ຍ່າງຍັງບໍ່ທັນໄດ້ສຸດເລີຍ ຖືວ່າກວ້າງ ອາຫານກໍຫຼາຍຫຼາກມາກ ແນວກິນ. ຄລິບວິດີໂອນີ້ຄືຊິຈົບກັບບັນຍາກາດຂອງດ້ານນອກຂອງຕະຫຼາດແລ້ວພີ່ນ້ອງເອີຍ. ໂອ້ ຫຼາຍໂພດ ສຳລັບພາຍໃນ ເພາະວ່າເວລາເຮົາມີໜ້ອຍ. ຂອບອົກຂອບໃຈທຸກທ່ານທີ່ໃຫ້ການຮັບຊົມພາບວິດີໂອນີ້ເນາະ. ເຮົາຢູ່ດີມີແຮງທຸກທ່ານ. ສຳລັບຄລິບນີ້ ສະບາຍດີ.